ເຈົ້າ ຕ້ອງຂໍອະໄພນຳທ່ານຜູ້ຊົມ ເຊິ່ງຂ່າວທີ່ກ່າວໄປນັ້ນ ພາບຍັງບໍ່ທັນໄດ້ມາ, ເຊິ່ງພວກເຮົາກໍໄດ້ປ່ອຍຂ່າວຂອງງານມະຫະກຳສີມືຫັດຖະກຳລາວຄັ້ງທີ 24 ປະຈຳປີ 2025 ກ່ອນ, ເຊິ່ງວ່າໄດ້ຈັດຂຶ້ນຢ່າງຍິ່ງໃຫຍ່ທີ່ຕິດພັນກັບການອະນຸລັກ ພາຍໃຕ້ຄຳຂວັນ ສີໄມ້ລາຍມື ອຸທິຍານແຫ່ງການທ່ອງທ່ຽວ ພາຍໃຕ້ຫົວຂໍ້ ຕ່ຳຫູຜູກມັດ ອະນຸລັກປະເພນີການແຕ່ງດອງ ກ່ອນທີ່ຈະມາຮອດຂ່າວ ແລະ ຕອນນີ້ພາບຂອງຂ່າວນີ້ກໍໄດ້ມາຮອດມາເຖິງແລ້ວ. ພວກເຮົາມາຕໍ່ກັນທີ່ຂ່າວຂອງໂຄງການພັດທະນາໂຄງລ່າງຊົນນະບົດພາກເໜືອ ໄດ້ເພີ່ມທຶນຈາກທະນາຄານພັດທະນາອາຊີ ຫຼື ADB ເຂົ້າໃນໂຄງການເຮັດວຽກກະສິກຳ ແລະ ສິ່ງແວດລ້ອມ ກໍຄືການພັດທະນາເສດຖະກິດໃນແຂວງຫຼວງນ້ຳທາ. ໂຄງການພັດທະນາໂຄງລ່າງຊົນນະບົດພາກເໜືອທຶນເພີ່ມ ເປັນໂຄງການສືບຕໍ່ຈາກໂຄງການໂຄງລ່າງຊົນນະບົດພາກເໜືອ, ໂດຍໄດ້ເລີ່ມຈັດຕັ້ງປະຕິບັດພາຍໃນແຂວງຫຼວງນ້ຳທາ ມີຢູ່ສາມເມືອງຄື ເມືອງຫຼວງນ້ຳທາ, ເມືອງສິງ ແລະ ເມືອງລອງ, ລວມມີ 52 ບ້ານ, ຜູ້ໄດ້ຮັບຜົນປະໂຫຍດໂດຍກົງ 2,584 ຄອບຄົວ, ມີພົນລະເມືອງທັງໝົດ 13,872 ຄົນ, ເລີ່ມຈັດຕັ້ງປະຕິບັດໂຄງການໃນຊ່ວງປີ 2017 ຫາ 2024 ແລະ ປິດໂຄງການຂັ້ນແຂວງໃນວັນທີ 29 ກຸມພາ 2024, ມູນຄ່າໄດ້ຮັບໂຄງການທັງໝົດ 7 ລ້ານກວ່າໂດລາສະຫະລັດ. ແລະ ສະເພາະຢູ່ຫຼວງນ້ຳທາຂອງພວກເຮົານີ້ແມ່ນ ເພິ່ນໄດ້ຊ່ວຍຢູ່ ມີຢູ່ສາມເມືອງ, ເມືອງທີໜຶ່ງແມ່ນຢູ່ເມືອງຫຼວງນ້ຳທາ, ເມືອງທີສອງແມ່ນເມືອງສິງ, ເມືອງທີສາມແມ່ນເມືອງລອງເນາະ. ໂຄງການນີ້ຫຼັກເພິ່ນເນັ້ນໃສ່ກິດຈະກຳເລື່ອງກໍ່ສ້າງພື້ນຖານໂຄງລ່າງດ້ານຊົນລະປະທານ ແລະ ອອກໃບຕາດິນ, ດິນກໍແມ່ນດິນນາຂອງປະຊາຊົນທີ່ຢູ່ໃນເຂດພື້ນທີ່ໂຄງການ. ໄລຍະທີ່ໂຄງການເພິ່ນສຳເລັດເນາະ ຢູ່ໃນປີ 2024 ມາຮອດປັດຈຸບັນກໍຖືວ່າເຮັດໃຫ້ລະບົບຊົນລະປະທານຂອງພວກເຮົານີ້ເປັນຈາກຄອງດິນເປັນຄອງເບຕົງ ແລະກະສາມາດສະໜອງນ້ຳເຂົ້າພື້ນທີ່ການຜະລິດກະສິກຳໄດ້ສອງລະດູ ແລະກະສະມັດຕະພາບຂອງການຜະລິດກໍເພີ່ມຂຶ້ນຈາກ 2.5 ຫາ 3 ໂຕນ ມາເປັນ 4.8 ໂຕນ ແລະກະຄັນເຮົາໄດ້ຜະລິດໃນລະດູແລ້ງ ມັນກໍຈະບວກເຂົ້າຕື່ມເລື່ອງລາຍຮັບຂອງປະຊາຊົນ ແລະ ສະແດງວ່າກ່ອນໂຄງການເຂົ້າມາ ແລະ ຫຼັງໂຄງການເຂົ້າມາ, ພາຍຫຼັງໂຄງການເຂົ້າມາແມ່ນປະຊາຊົນມີຊີວິດການເປັນຢູ່ທີ່ດີ ກໍຄືພວກທ່ານເຫັນໃນປັດຈຸບັນເນາະ, ເຂົ້ານາກໍງາມ ສວຍງາມ, ຜົນຜະລິດກໍໄດ້ຫຼາຍ ແລະ ປະຊາຊົນກໍສາມາດທຳການຜະລິດໄດ້ຕະຫຼອດລະດູການ. ກິດຈະກຳຂອງໂຄງການທີ່ໄດ້ຈັດຕັ້ງປະຕິບັດລວມມີ ການກໍ່ສ້າງພື້ນຖານໂຄງລ່າງ, ການພັດທະນາຊຸມຊົນ, ສົ່ງເສີມກະສິກຳ ແລະ ການຕະຫຼາດ, ປົກປ້ອງສັງຄົມ ແລະ ສິ່ງແວດລ້ອມ, ຄຸ້ມຄອງ ແລະ ນຳໃຊ້ທີ່ດິນເຂດອ່າງໂຕ່ງ, ອອກໃບຕາດິນກະສິກຳ, ດິນນາ, ຟື້ນຟູພື້ນຖານໂຄງລ່າງຊົນລະປະທານ, ມີຫົກໂຄງການ, ມີ 65 ຫົວງານ, ມີຄອງເໝືອງເບຕົງ 41,800 ກວ່າແມັດ, ມີຄອງດິນ 34,900 ກວ່າແມັດ ແລະ ເສັ້ນທາງຜະລິດກະສິກຳ 23,400 ກວ່າແມັດ, ສະໜອງນ້ຳໄດ້ 3,000 ກວ່າເຮັກຕາ, ລວມມູນຄ່າກໍ່ສ້າງທັງໝົດ 6 ລ້ານກວ່າໂດລາສະຫະລັດ, ອອກໃບຕາດິນໄດ້ທັງໝົດ 3,600 ກວ່າຕອນ. ຫຼັງຈາກໂຄງການສຳເລັດແລ້ວ, ຍັງໄດ້ຊ່ວຍສົ່ງເສີມການຜະລິດກະສິກຳ, ສາມາດສ້າງລາຍຮັບເພີ່ມຂຶ້ນ ແລະ ຍົກສູງຄຸນນະພາບຊີວິດການເປັນຢູ່ຂອງປະຊາຊົນໃຫ້ນັບມື້ນັບດີຂຶ້ນ. ວ່າ ໂອ້ ຄັນຊິວ່າຜົນປະໂຫຍດນີ້ກໍໄດ້ຮັບຫຼາຍຂຶ້ນ ແບບວ່າຄັນຊິເວົ້າພາສາຊາວບ້ານກໍແບບວ່າໜ້າມືຫຼັງມືເລີຍແຫຼະ. ມັນເປັນຈັ່ງຊັ້ນແທ້ ຄືແຕ່ຄັນຊິມາສົມທຽບແຕ່ກ່ອນເນາະ ເຮັດນາກໍຜູ້ດຽວ ແລ້ວກໍສ່ວນຫຼາຍກໍແມ່ນອີງໃສ່ດິນຟ້າອາກາດຫັ້ນແຫຼະ. ຄັນດິນຟ້າອາກາດບໍ່ອຳນວຍກໍຫຼາຍເຈົ້າທີ່ບໍ່ໄດ້ເຮັດນາ ເຖິງວ່າໄດ້ເຮັດກໍບໍ່ເຕັມເມັດເຕັມໜ່ວຍ. ຫຼັງຈາກໂຄງການເຂົ້າມານີ້ ເຫັນໄດ້ຢ່າງຈະແຈ້ງວ່າ ຄືທົ່ງນານີ້ ຕາມເຮົາເບິ່ງຕົວຈິງນີ້ເນາະ ມັນກໍຂຽວງາມແບບນີ້ ແຕ່ກໍເຮັດໄດ້ສອງລະດູ ເຮັດໄດ້ສອງລະດູ ສາມາດປູກພືດລະດູແລ້ງ ກໍຄືເປັນຕົ້ນວ່າປູກຖົ່ວ ປູກຜັກ ປູກໝີ່ ປ້ອນຕະຫຼາດໄດ້. ພາຍຫຼັງທີ່ວ່າໄດ້ມີໂຄງການຊົນລະປະທານເຮົາເຂົ້າມາຊ່ວຍ ແມ່ນຂ້າພະເຈົ້າໄດ້ມີໂອກາດໄປຮຽນຮູ້ນຳໃຊ້ເຕັກນິກກະສິກຳ ແລ້ວກໍໄປທັດສະນະສຶກສາແລກປ່ຽນບົດຮຽນກັບຊາວນາຕ່າງແຂວງ ໄດ້ເຮັດໃຫ້ຂ້າພະເຈົ້າມີຄວາມຮູ້ ເຕັກນິກດ້ານກະສິກຳ. ສອງມາເນາະ ຊົນລະປະທານເຮົາໄດ້ຕອບສະໜອງນ້ຳຕາມຄວາມຕ້ອງການຂອງແຕ່ລະລະດູການຂອງຕົ້ນເຂົ້າເນາະ ແມ່ນສາມາດເຮັດໃຫ້ຜົນຜະລິດຂອງເຮົາໄດ້ຮັບຄຸນນະພາບດີ ແລ້ວກໍເພີ່ມຂຶ້ນສູງຫຼາຍ. ຄອບຄົວເອື້ອຍແມ່ນໄດ້ເຮັດນາລະດູໜຶ່ງເນາະ, ຫຼັງຈາກເຮັດນາລະດູໜຶ່ງແລ້ວກໍເອົາເຂົ້າປີອອກ ແລ້ວກໍແມ່ນໄດ້ປູກຖົ່ວ ປູກໝາກເຜັດ ໝາກເຂືອ ປູກໝາກອຶ ຜັກກາດ ຜັກບົວ ຜັກທຽມ ເພື່ອເຂົ້າເສີມລາຍໄດ້ຄອບຄົວເນາະ, ເພື່ອເຮົາເຮັດແບບທຳມະຊາດ ເຮົາເຫຼືອກິນ ເຮົາກໍໄປຂາຍຢູ່ຕະຫຼາດ. ລາຍຮັບຕອນທີ່ຍັງບໍ່ທັນມີໂຄງການເຂົ້າມາຊ່ວຍເຫຼືອ ແມ່ນລາຍຮັບນີ້ແມ່ນເຮົາໄດ້ນ້ອຍເນາະ ປະມານ 2 ເຖິງ 3 ລ້ານ. ຫຼັງຈາກໂຄງການເຂົ້າມາແລ້ວແມ່ນເຮົາກໍໄດ້ ຜົນຜະລິດເຮົາກໍມີດີຂຶ້ນ ນ້ຳພຽງພໍຕ້ອງການ ກັບຄວາມທີ່ເຮົາເຮັດຜົນຜະລິດແມ່ນ ລາຍຮັບຂອງເຮົາແມ່ນໄດ້ປະມານ 60 ເຖິງ 70 ລ້ານຕໍ່ປີ. I was also really happy to see that they've ໂຄງການໄດ້ຊ່ວຍເຫຼືອສະໜອງພື້ນຖານໂຄງລ່າງ ແລະ ສິ່ງອຳນວຍຄວາມສະດວກໃຫ້ກັບປະຊາຊົນໄດ້ທຳການຜະລິດ. ສິ່ງນີ້ໄດ້ບົ່ງບອກວ່າເຂົາເຈົ້າໄດ້ຮັບໝາກຜົນຕໍ່ການຜະລິດກະສິກຳຂອງເຂົາເຈົ້າ ເພື່ອສ້າງລາຍໄດ້. ນອກນັ້ນ, ເມື່ອມີລາຍຮັບ, ຍັງສາມາດສົ່ງລູກໄປຮ່ຳຮຽນ ເພື່ອໄດ້ຮັບການສຶກສາທີ່ສູງຂຶ້ນ. ນອກນັ້ນ, ບາງຄອບຄົວຍັງເອົາລາຍຮັບທີ່ໄດ້ຮັບນັ້ນ ລົງທຶນຕໍ່ຍອດໄປສູ່ທຸລະກິດຄອບຄົວ ແລະ ອື່ນໆ ເຊັ່ນ ຊື້ລົດບັນທຸກມາຮັບຈ້າງຂົນຜົນຜະລິດກະສິກຳອອກສູ່ຕະຫຼາດໃຫ້ແກ່ຊຸມຊົນ. ໂຄງການພັດທະນາພື້ນຖານໂຄງລ່າງກະສິກຳ ໂຄງການດັ່ງກ່າວຍັງໄດ້ຊ່ວຍເຫຼືອປະກອບສ່ວນໃນການສົ່ງເສີມການພັດທະນາກະສິກຳ ແລະ ພັດທະນາເສດຖະກິດສັງຄົມພາຍໃນແຂວງຫຼວງນ້ຳທາອີກດ້ວຍ.